ສະບາຍດີ, ຍິນດີຕ້ອນຮັບເຂົ້າສູ່ 108 MHz Podcast ກັບລາຍການ Newbie ລາຍການທີ່ຈະພານັກສຶກສາໄປຮູ້ຈັກກັບເລື່ອງວຽກໆ. ຂ້າພະເຈົ້າ ສຸຈິນດາ ພົມສະຫວັນ ຮັບໜ້າທີ່ດຳເນີນລາຍການ ແລະ ມື້ນີ້ເຮົາຢູ່ນຳກັນໃນຕອນທີ 2 ເຮົາຈະມາເວົ້າໃນຫົວຂໍ້ ຫ້າທັກສະພື້ນຖານທີ່ບໍລິສັດຕ້ອງການ. ຫ້າທັກສະພື້ນຖານນີ້ ເຮົາໄດ້ຂໍ້ມູນມາຈາກບໍລິສັດທີ່ລົງປະກາດວຽກກັບເວັບໄຊ 108.jobs ນັ້ນເອງ. ຢາກຮູ້ແລ້ວແມ່ນບໍ່ວ່າຫ້າທັກສະພື້ນຖານນັ້ນມີຫຍັງແດ່? ໜຶ່ງ ຄື ສື່ສານ ແລະ ປັບໂຕ. ການສື່ສານນີ້ເປັນສິ່ງທີ່ສຳຄັນ. ຈີນາຄິດວ່າເຮົາບໍ່ສາມາດເຮັດວຽກຄົນດຽວໄດ້ໂດຍທີ່ບໍ່ລົມກັບຄົນອື່ນເລີຍ ແລະ ບາງຄັ້ງການເຮັດວຽກຄົນດຽວກໍຕ້ອງໄດ້ເອົາຂໍ້ມູນ ຫຼືວ່າເຮັດວຽກແລ້ວກໍຕ້ອງໄດ້ລາຍງານຂໍ້ມູນໃຫ້ຫົວໜ້າຟັງ ແລະ ຖ້າສື່ສານບໍ່ດີເນາະ ກໍອາດຈະເຮັດໃຫ້ການເຮັດວຽກຂອງເຮົາບໍ່ດຳເນີນ ຫຼື ວຽກອອກມາບໍ່ຕົງກັບທີ່ເຮົາຕ້ອງການ. ການປັບໂຕນີ້ກໍເຊັ່ນດຽວກັນ, ເວລາມັນຈະໝູນຢູ່ຕະຫຼອດ, ເຮົາອາດຈະບໍ່ໄດ້ມາຖ້າເຮົາເພື່ອໃຫ້ເຮົາປັບໂຕໄປພ້ອມກັບມັນ. ບາງຄັ້ງເຮົາຢຸດ, ແຕ່ເວລານີ້ກໍຈະບໍ່ຢຸດເດີນ. ແລະ ຖ້າເຮົາຮູ້ຈັກການປັບໂຕ ແລະ ກະສື່ສານໄດ້ດີນີ້, ຮັບຮອງເລີຍ, ວຽກນັ້ນດຳເນີນໄປໄດ້ຢ່າງໄວແນ່ນອນ. ຂໍ້ທີສອງນີ້ຈະເປັນພື້ນຖານຄອມພິວເຕີ ແລະ ກະອອນລາຍ. ໃນປັດຈຸບັນ ບໍລິສັດຫຼາຍໆບໍລິສັດ ເຂົາເຈົ້າຈະໃຊ້ເທັກໂນໂລຢີເຂົ້າມາໃນການເກັບຂໍ້ມູນຂ່າວສານ ຫຼືວ່າຂໍ້ມູນສຳຮອງຕ່າງໆ ເພື່ອໃຊ້ໃນເປັນໂຕສື່ກາງໃນການສົ່ງຂໍ້ມູນ ເພາະວ່າມັນຈະມີຄວາມສະດວກສະບາຍ, ໄວ ແລະ ກະປະຢັດ. ສະນັ້ນ ທັກສະໃນການໃຊ້ຄອມພິວເຕີຈຶ່ງເປັນສິ່ງທີ່ສຳຄັນທີ່ພະນັກງານຕ້ອງມີຢ່າງໜ້ອຍເນາະ, ກໍຕ້ອງຮູ້ຈັກໃຊ້ໂປຣແກຣມ Microsoft Office ຕ່າງໆ. ເຄື່ອງມືອອນລາຍນີ້ກໍຈະເປັນພື້ນຖານ, ຢ່າງໜ້ອຍເຮົາກໍຕ້ອງຮູ້ໃນການຊອກຂໍ້ມູນ, ຢ່າງເຊັ່ນ ຮູ້ເຂົ້າ Google, ຮູ້ອັບໂຫຼດໄຟລ໌ຕ່າງໆລົງໃນ Drive ຫຼືວ່າ Dropbox. ໂຕນີ້ຖ້າເຮົາມີພື້ນຖານການໃຊ້ເຄື່ອງມືອອນລາຍແລ້ວ, ບໍ່ວ່າເຮົາຈະໄປຊອກຫຍັງນີ້ ສະດວກສະບາຍແນ່ນອນ ຈີນາຮັບຮອງ. ຂໍ້ທີສາມ ຈະເປັນທັກສະດ້ານການບໍລິຫານເວລາ. ການຈັດການເວລານີ້ຈະເປັນອີກທັກສະໜຶ່ງທີ່ຈະຊ່ວຍໃຫ້ເຮົາເຫັນວ່າການເຮັດວຽກຂອງເຮົານີ້ມີປະສິດທິພາບຫຼາຍເທົ່າໃດ. ຈະເປັນຄວາມສຳຄັນໃນເລື່ອງຂອງການຈັດອັນດັບ, ວຽກໃດຄວນແລ້ວກ່ອນ, ວຽກໃດຄວນເຮັດກ່ອນກຳນົດ ຫຼືວ່າວຽກໃດສາມາດຍືດເວລາອອກໄປໄດ້. ຖ້າເຮົາມີທັກສະນີ້ ສະແດງໃຫ້ເຫັນເຖິງຄວາມມີລະບຽບວິໄນ ແລະ ສາມາດເປັນແຮງຂັບເຄື່ອນທີ່ດີຂອງບໍລິສັດໄດ້ເລີຍແຫຼະ. ຂໍ້ທີສີ່ເນາະ, ຄວາມຮັບຜິດຊອບ. ຄວາມຮັບຜິດຊອບນີ້ໝາຍເຖິງຮັບຜິດຊອບໃນໜ້າທີ່ທີ່ຕົນເອງຖືກມອບໝາຍໄວ້ ໃຫ້ບັນລຸໄປຕາມເປົ້າໝາຍທີ່ກຳນົດໄວ້ ຫຼື ແມ້ກະທັ່ງຮັບຜິດຊອບໃນສິ່ງທີ່ຕົນເອງກະທຳ. ບໍ່ວ່າສິ່ງນັ້ນຈະຖືກ ຫຼື ຜິດ. ຕົວຢ່າງເຊັ່ນ ການຮັບຜິດຊອບເຮັດວຽກໃດໜຶ່ງ ແລ້ວວຽກນັ້ນບໍ່ຕົງກັບທີ່ຫົວໜ້າຕ້ອງການ, ໂຕນີ້ເຮົາກໍຕ້ອງໄດ້ຮັບຜິດຊອບໃນສິ່ງທີ່ເຮົາກະທຳລົງໄປ. ແລະ ຂໍ້ສຸດທ້າຍນີ້ແມ່ນພາສາທີສອງ. ພາສາທີສອງນີ້ເປັນສິ່ງທີ່ສຳຄັນຫຼາຍເນາະ, ແບບຍຸກນີ້ເປັນຍຸກ 4.0 ບໍ່ວ່າຈະເຮັດຫຍັງໄປໃສ ທຸກຢ່າງເປັນພາສາອັງກິດໝົດ. ຫຼືຖ້າໃຜທີ່ຢາກເຮັດວຽກກັບຈີນ ກໍອາດຈະໄປຮຽນພາສາຈີນ, ເຮັດວຽກກັບຄົນຍີ່ປຸ່ນ ຫຼືໄປຮຽນພາສາຍີ່ປຸ່ນເພີ່ມເຕີມ. ໂຕນີ້ເປັນສິ່ງທີ່ສຳຄັນ ເພາະວ່າມັນຈະເຮັດໃຫ້ເຮົາເອີ້ນເງິນເດືອນກັບບໍລິສັດທີ່ເຮົາຈະສະໝັກວຽກນຳໄດ້. ແລະ ສຸດທ້າຍນີ້ ຫວັງວ່າຫ້າທັກສະພື້ນຖານທີ່ບໍລິສັດຕ້ອງການທີ່ຈີນາມາເວົ້າໃຫ້ຟັງມື້ນີ້ ມັນຈະສາມາດຊ່ອຍໃຫ້ຜູ້ຟັງ ຫຼືວ່ານັກສຶກສາຈົບໃໝ່ໄປປັບປຸງ ຫຼືວ່າແກ້ໄຂຂໍ້ຕົກຄ້າງຂອງຕົວເອງ. ຂອບໃຈຜູ້ຟັງທີ່ຢູ່ນຳກັນຕັ້ງແຕ່ຕົ້ນຈົນຈົບລາຍການ. ສາມາດຕິດຕາມຟັງລາຍການ Newbie ກັບ ສຸຈິນາ ພູມສະຫວັນ ໄດ້ທີ່ 108 MHz Podcast ທຸກໆວັນອັງຄານ ຫຼືວ່າເຂົ້າໄປເວັບໄຊກັບເຟສບຸກຂອງພວກເຮົາໄດ້ ຄື 108.jobs ແລະ ມື້ນີ້ຈີນາຂໍໂຕລາໄປກ່ອນ. ເຈີກັນວັນອັງຄານເດີ້.